ໄປດັດຟັນມາອີກ ເຮັດຫຍັງລະ? ພິມເປີຍ ຫາກເຫັນເນາະ ຫາກເຫັນເນາະ ເອີຍເນາະ ງາມດີນະ ແຫຼະເນາະ ງາມເນາະ ຜູ້ຍິງເຮົາກະມັກສວຍມັກງາມເປັນທຳມະດາເນາະ ບໍ່ມີໃຜມັກຂີ້ຮ້າຍເນາະ. ແວະວຽນເຂົ້າມາທາງບ້ານຊ່ອງຂອງນ້ອງນ້ຳເຮືອນງາມອີກຄືເກົ່າຄືເດີມ ພີ່ນ້ອງເອີຍ ນີ້ເນາະ. ຮອບນີ້ກ່ອນຮອດປີໃໝ່ລາວ ກ່ອນຮອດສົງການເນາະ ທາງເຮົາກໍແວະວຽນມາຢ້ຽມມາຢາມທາງບ້ານນ້ອງນ້ຳເຮືອນງາມອີກຄືເກົ່າຄືເດີມ ພີ່ນ້ອງເອີຍເນາະ. ຕອນຄ່ຳໆ ຄ່ຳໆ ພີ່ນ້ອງເອີຍເນາະ ຊິແວະວຽນເຂົ້າມາຖາມມາໄຖ່ທາງນ້ອງນ້ຳເລື່ອງຫ້ອງນ້ຳຫ້ອງໃນເພິ່ນ ພີ່ນ້ອງເອີຍເນາະ. ງົບປະມຸງປະມານ ຫຼືຈັ່ງໃດ ຫຼືວ່າທາງນ້ອງນ້ຳມື້ຂຶ້ນເຮືອນຂຶ້ນຊານເນາະ ຜູກຂໍ້ຕໍ່ແຂນແລ້ວຈົບສິ້ນເບັດເສັດເປັນແນວໃດຈັ່ງໃດ ກະຕິດຕາມຮັບຊົມນຳກັນເດີພີ່ນ້ອງເອີຍເນາະ. ຄ່ອຍຄ່ຳແລງລົງອີກມື້ໜຶ່ງພີ່ນ້ອງເນາະ ງຽບໆແດ່ມື້ນີ້ກະ ນ້ອງນ້ຳຢູ່ເຮືອນຜູ້ດຽວພີ່ນ້ອງເນາະ. ໄປຕິດຕາມຮັບຊົມພາບບັນຍາກາດທາງບ້ານນ້ອງນ້ຳເຮືອນງາມກັນພີ່ນ້ອງເນາະ. ເນາະພີ່ນ້ອງ ຕັດພາບມາຮອດບ້ານຊ່ອງຂອງນ້ອງນ້ຳອີກແລ້ວພີ່ນ້ອງເນາະ. ກ່ອນອື່ນກະກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມື້ນີ້ກະພົບພໍ້ກັບຊ່ອງບ່າວເຜິ້ງເຄີຍຫຼ້າອີກຄືເກົ່າພີ່ນ້ອງເນາະ. ຕອນຄ່ຳໆ ຄ່ຳໆ ພີ່ນ້ອງເນາະ. ມື້ນີ້ກະມຸ່ງໜ້າຈາກບ້ານອັນ ຫ້ວຍຫຍັງກໍ ຫ້ວຍຍື ຫ້ວຍຍືເນາະພີ່ນ້ອງ. ຂໍໂທດຂໍອະໄພ ຈຳບໍ່ໄດ້ພີ່ນ້ອງເນາະ. ແລ້ວກະແລ່ນຕົງຂຶ້ນມາທາງບ້ານສະກີພີນເນາະ ເມືອງເຊໂປນ ແຂວງສະຫວັນນະເຂດພີ່ນ້ອງເນາະ. ກະແວະວຽນເຂົ້າມາຖາມທາງນ້ອງນ້ຳເພິ່ນວ່າເປັນແນວໃດເນາະ. ກະບໍ່ມີຫຍັງມາຝາກນ້ອງເພິ່ນ ມີແຕ່ນົມກັບຂະໜົມເລັກນ້ອຍພີ່ນ້ອງເນາະ. ໄປ ມື້ນີ້ເຮົາກະຊິມາສອບຖາມທາງນ້ອງນ້ຳເພິ່ນເລື່ອງທາງງົບປະມານຫ້ອງນ້ຳຫ້ອງໃນເນາະ ວ່າມີງົບຫຼືບໍ່ ມີຫຍັງຫຼືບໍ່ ແຈ້ງມາພີ່ນ້ອງເນາະ. ທາງເຮົາກະຊິບໍ່ຖາມຫຼາຍດອກພີ່ນ້ອງເນາະ ໜ້ອຍໜຶ່ງ. ໄປຕິດຕາມຮັບຊົມພາບບັນຍາກາດທາງບ້ານນ້ອງນ້ຳເຮືອນງາມກັນເລີຍກໍໄດ້ພີ່ນ້ອງເນາະ. ນ້ອງຫຼ້າເພິ່ນກະງຸບງວຍງຸບງວຍຢູ່ທາງຮົ້ວສວນເພິ່ນ ປູກຜັກຫຍ້າຂ້າຫຸ່ນ. ໂທ້ ທໍ່ສີ່ອັນກະມາຕັ້ງໜ້າບ້ານຕັ້ງແຕ່ທິດກ່ອນພຸ້ນແຫຼະພີ່ນ້ອງເນາະ ພ້ອມກັບເສົາສີ່ເສົາເນາະ. ໂທ້ ໂອ້ໂລ ມີຄົນຢູ່ເຮືອນຢູ່ບໍ່ເດ້ເນາະ ຄືງຽບແທ້ທາງນີ້ເນາະ. ໂອ້ ນ້ອງເພິ່ນຢືນຍິ້ມຢູ່ພີ້ເນາະ. ໂດຍ ເຈົ້າ ສະບາຍດີເນາະ. ໂອ້ ເຮັດຫຍັງນ້ອງຫຼ້າ? ປູກຜັກ. ໂອ້ ໂທ້ ບໍ່ເຫັນໜ້າເຫັນຊ່ອງແຕ່ຫຼາຍມື້. ເອົ້າ ອ້າຍຂໍອະນຸຍາດຕິດໝາກລະເບີດແດ່ຈັກບາດເນາະ. ສົດໃສຂຶ້ນລາວກັບພີ່ນ້ອງເນາະ. ມາກັບໃຜບໍ່ເຮີ? ມາຄືເກົ່າ ສາມກົກສາມເຂີຍຄືເດີມນ້ອງຫຼ້າເນາະ. ກິນເຂົ້າກິນນ້ຳລະ? ເຂົ້ານ້ຳກິນມາແລ້ວເນາະ ມື້ກີ້ນີ້ກິນເຂົ້າກ່ອງມານຳລົດເນາະ. ໂດຍ ຍັງບໍ່ທັນໃຫຍ່ບໍ່ນີ້? ຫົດນ້ຳຫຼາຍໂພດບໍ່ຈັກອັນນີ້. ໃຊ່ ບໍ່ ຜັກເຈົ້ານີ້ ຜັກຫຍັງ? ໄດ້ກິນແລ້ວບໍ່? ໄດ້ກິນແລ້ວບໍ່ຜັກນີ້? ນີ້ຜັກນີ້ໄດ້ກິນແລ້ວ. ຜັກບົວໄດ້ກິນແລ້ວເນາະ. ໂດຍ ໄດ້ກິນງ່າຍຢູ່ດອກເນາະ ຜັກບົວເນາະ. ຜັກຫອມ ຜັກຫອມ ເຫຼືອແຕ່ຜັກຫອມບາດນີ້. ຜັກບົວໄດ້ກິນແລ້ວ ຫຼືຜັກຫອມ ໝາກແຕງ ຫົວຊິງໄຄພີ່ນ້ອງເນາະ. ເຮົາໃຊ້ແລ້ວຜັກບົ້ງເຈົ້າ. ໂອ້ ພໍດີເນາະ ສ່ຳໜ້າລາວຫວ່ານໜ້ອຍໜຶ່ງພໍດີເນາະ. ໄປໃສກັນເບິດແລ້ວມື້ນີ້? ອີ່ແມ່ໄປຫາຜັກນະ. ຫາຜັກ? ໂດຍ ເມືອແຕ່ໄຮ່ໄປຫາຜັກເລີຍ. ທາງຕູ້ພໍ່ເຈົ້າເດ້ຊະນ້ອງຫຼ້າ? ອີ່ພໍ່? ແມ່ນ. ເຂົາໄປບ້ານຫຍັງ? ບ້ານພະລອງ. ບ້ານຫຍັງເກາະ? ບ້ານພະລອງ. ບ້ານພະລອງ. ໄປເຮັດວຽກ. ເຮັດວຽກ ກະໄປເຮັດວຽກອັນນັ້ນ ເຂົາ ອັນນັ້ນເຂົາເວົ້າເລື່ອງຫຍັງວະ? ເລື່ອງຫຍັງ? ບ້ານພະລອງ ເລື່ອງເງິນ. ບໍ່ ເລື່ອງເຂົາປະກັນ ຂ້ອຍບໍ່ ຮູ້. ອໍ ເລື່ອງປະ ເລື່ອງຢ່າຮ້າງກັນອີກແລ້ວພີ່ນ້ອງເນາະ. ໂດຍ ເຮົາບໍ່ຫຍຸ້ງດີກວ່າເນາະ. ຂ້ອຍບໍ່ຮູ້. ເນາະ ເຂົາເວົ້າໄປ ເວົ້າເລື່ອງ ຂ້ອຍກໍເວົ້າຕາມກັນ. ເນາະ ໄດ້ຫຍັງກິນເຂົ້າແລງນ້ອງຫຼ້າ? ບໍ່ມີ. ບໍ່ມີ? ບໍ່ມີ. ບໍ່ມີອາຫານກິນ? ໂດຍ ອີ່ແມ່ໄປຫາຜັກ ກິນຜັກ. ກິນລວກຜັກ. ໂດຍ ຈ້ຳແຈ່ວພິກເທົ່ານັ້ນແຫຼະເນາະ. ໂດຍ ເນາະ ເອົາ ຊະ ອັນນີ້ເອົາຂະໜົມໄວ້ກິນກັບມີນົມເນາະ. ໂດຍ ທາງບ່າວເຜິ້ງບິແບ່ງໃຫ້ເລັກໆນ້ອຍໆ ພີ່ນ້ອງເນາະ. ໂດຍເນາະ ບໍ່ເປັນຫຍັງ ເຂົ້ານ້ຳກໍບໍ່ໄດ້ຊື້ເຂົ້າມາພີ່ນ້ອງເນາະ. ພຸ້ນແຫຼະ ຟັງເບິ່ງທາງອັນບ່າວບຸນສາລະວັນກັບທາງລຸງຈັນພຸ້ນແຫຼະເນາະ ເພື່ອມີແນວຢູ່ແນວກິນ ຫຼືຈັ່ງໃດເນາະ. ອັນອ້າຍຢາກຖາມເລື່ອງອັນນີ້ແຫຼະ ເລື່ອງງົບປະມານເຮັດຫ້ອງນ້ຳນີ້ມີແລ້ວບໍ່ນ້ອງນ້ຳ? ຍັງບໍ່ມີ ຍັງບໍ່ມີ ທາງທີມງານກໍຍັງບໍ່ທັນແຈ້ງເລີຍ. ໂດຍ. ບັດເງິນຂຶ້ນເຮືອນກີ້ນີ້ເດ້ຊະນ້ອງນ້ຳ ຂໍໂທດຂໍອະໄພເນາະ ປ້າລຸງກໍໄດ້. ຂຶ້ນເຮືອນຂຶ້ນຊານ ຜູກຄໍຕໍ່ແຂນກີ້ນີ້ເດ້ຊະນ້ອງຫຼ້າ? ເງິນຕົວນັ້ນ. ໂດຍ ຍັງຢູ່ບໍ່? 2 ລ້ານ. ຍັງ 2 ລ້ານ. ໂດຍ. ລວມທັງເບິດທັງສິ້ນນີ້ປະມານເທົ່າໃດຫະ ຈື່ໄດ້ຢູ່ບໍ່? ແມ່ນຫຍັງ ລວມຫຍັງ? ລວມທັງເບິດທັງສິ້ນ ແບບວ່າເງິນຂຶ້ນເຮືອນຂຶ້ນຊານແລ້ວນະນ້ອງຫຼ້າ. ມີແຕ່ 2 ລ້ານນຳຂ້ອຍ. ນຳເຈົ້າ 2 ລ້ານ ທີ່ເຫຼືອກໍບິແບ່ງໃຫ້ຄອບໃຫ້ຄົວນຳເນາະ. ໂດຍ. ໃຊ້ໜີ້ໃຊ້ສິນເພິ່ນຫັ້ນແຫຼະເນາະ. ໂດຍ. ເນາະ ເຮົາກໍບໍ່ຢາກຖາມໄປຫຼາຍພີ່ນ້ອງເນາະ ທາງນ້ອງນ້ຳໃນໂຕເພິ່ນຍັງເຫຼືອຢູ່ 2 ລ້ານເດີພີ່ນ້ອງເນາະ. ແຕ່ຄັນຊິເຮັດຫ້ອງນ້ຳຫ້ອງໃນກໍ ບໍ່ພໍ ກໍບໍ່ພໍເນາະ. ເພິ່ນກໍມີແນວຈຳເປັນຈະຕ້ອງໃຊ້ແຫຼະເນາະພີ່ນ້ອງເນາະ. ແມ່ນ ຊື້ແປ້ງນົວ ເກືອ ນົວ ເກືອ ແປ້ງນົວ ໝາກເຜັດ ພິກ ໂດຍເນາະ. ພິກແຫ້ງນີ້ກໍແພງຢູ່ໄດ໋ພີ່ນ້ອງເນາະ ບົວ ຫົວຫອມ ແປ້ງນົວ ລ້າງ 27 28 ພຸ້ນ. 27 28 ພັນ. ໂດຍ. ເຄິ່ງໂລຫັ້ນເນາະ. ໂດຍ. ໂລໜຶ່ງກໍ 50 60 ພັນພຸ້ນໄດ໋ພີ່ນ້ອງເນາະ ຖົງໃຫຍ່ໆ. ໂອ້ ໝາກເຜັດເຮົາເປັນໝາກແລ້ວໄດ໋ ບ່າວເພິ່ງ ໄວ້ ເຜັດລະເປັນໝາກແລ້ວລະວ່າ. ມືກໍບາດ ມືກໍໄດ້ໄປຕອກໄມ້ຢູ່ບ້ານອັນຫ້ວຍຍືບໍ່? ບ້ານຫ້ວຍຍື ໃນເຊໂປນນີ້ນະ ຈັກບ້ານຫຍັງ ທາງບ່າວເພິ່ງລືມເລີຍເນາະ. ຕອກໄມ້ໃສ່ກະເຈົ້າ ຕອກຊິແລ້ວຖືກມືຊ້ຳ ພີ່ນ້ອງເນາະ. ຊຸ່ມຊາມຄັກຂະໜາດ ທາງບ່າວເພິ່ງກໍໄດ້ ກໍລະມັດລະວັງແຫຼະພີ່ນ້ອງເນາະ ອຸບັດຕິເຫດມັນເກີດຂຶ້ນເນາະ. ບໍ່ມີໃຜຢາກເຈັບໂຕຍ້ອນພີ່ນ້ອງເນາະ ຂໍໂທດຂໍອະໄພນຳຫຼາຍໆ. ຜັກຫຍ້າຂາຫຸ່ນລາວກໍເລີ່ມເກີດເດ້ພີ່ນ້ອງເນາະ. ນ້ອງນ້ຳລາວດີໃຈ ເມື່ອກີ້ນີ້ພິກລາວ ພິກລາວໃຫຍ່ລາວວ່າ ພິກລາວມີໝາກເລີຍລາວວ່າເນາະ ຫາກຍັງກິນບໍ່ໄດ້. ຕົ້ນຫຍັງນ້ອງຫຼ້ານະ? ບໍ່ຮູ້. ຕົ້ນບັກສີດາເດ້ຫະ? ບໍ່ແມ່ນ. ແມ່ນບໍ່? ບໍ່ແມ່ນ. ເອີ ບໍ່ແມ່ນເນາະ ຕົ້ນຫຍ້ານີ້ແຫຼະ ເອົາອອກຊັ້ນ. ລາວປູກຮອດປາກະປ໋ອງພຸ້ນບໍ່ນີ້? ບໍ່ໃຊ່. ເອີ ຈະປູກປາກະປ໋ອງບໍ່ນ້ອງຫຼ້າ? ຜັກທຽມເນາະ. ໂອ້ ໜອງປາ ຜັກທຽມພີ່ນ້ອງເນາະ. ເວົ້າຫຍອກນ້ອງເພິ່ນ ປູກປາກະປ໋ອງວ່າຊັ້ນ. ໄປຊິປູກປາກະປ໋ອງ ປູກໄດ້ບໍ່? ໄປໆ ນ້ອງຫຼ້າ ໄປ ອອກມານອກພີ້ ເຂົ້ານ້ຳເດ້ ຊ້ຳປາໜຶ້ງຮຽບຮ້ອຍ. ຮຽບຮ້ອຍ. ເອົາ ນ້ອງນຸ່ງເຈົ້າຢູ່ເຮືອນເບິດບໍ່ມື້ນີ້? ເຂົາໄປຫຼິ້ນນະ. ໄປຫຼິ້ນ ທາງຕູ້ພໍ່ກໍໄປວຽກ ທາງແມ່ກໍໄປຫາຜັກ. ໂດຍ. ພີ່ນ້ອງເອີຍເນາະ ເຫຼືອແຕ່ນ້ອງນ້ຳຢູ່ເຮືອນງາມ ໂດດດ່ຽວແບບລຳພັງເນາະ. ອ້າຍເນາະ ບລັອກນີ້ກໍຂົນເຂົ້າໄປພຸ້ນແລ້ວຮຽບຮ້ອຍເນາະນ້ອງຫຼ້າ. ໂດຍ. ເບິ່ງເດີ ອັນປູນນີ້ຫາແນວຂັງໄວ້ດີໆເນາະ ຢ້ານ ໂດຍ ອັນຝົນຟ້າລົມຝົນຕົກມາແລ້ວມັນສາດໃສ່ປູນ ມັນຊິແຂງ ມັນຊິໃຊ້ບໍ່ໄດ້ເດ້. ມີໄມ້ຮອງຢູ່ບໍ່ປູນນະ? ມີໄມ້ຢູ່. ຢ້ານວ່າບໍ່ມີໄມ້ ຢ້ານຄວາມຊື້ນຂຶ້ນມາຈາກດິນ ມັນຊິຖືກປູນແຂງ ມັນຊິໃຊ້ບໍ່ໄດ້ພີ່ນ້ອງເນາະ. ເບິ່ງ ນີ້ແຫຼະ ຫ້ອງນ້ຳມັນກໍຂຸດຫຼຸມຮຽບຮ້ອຍແລ້ວ ແລ້ວກໍຫີນຊາຍນີ້ ຖ້າວ່າງົບປະມານມາກໍຄືຊິບໍ່ພໍ ຄືຊິໄດ້ສັ່ງອີກ ຫີນລົດຊາຍລົດພີ່ນ້ອງເນາະ. ຈັກແລ້ວເນາະ ມີແຕ່ເທຄານ ເທຄານແລ້ວກໍເທພື້ນ ແລ້ວກໍເທກັນສາດ. ຫີນນີ້ຊິພໍ ແຕ່ວ່າຊາຍໜ້າຊິບໍ່ພໍພີ່ນ້ອງເນາະ ເພື່ອກໍ່ເພື່ອສາບອີກບາດນີ້ເນາະ. ໂອ້ຍເນາະ ຈັ່ງໃດກໍອົດກ່ອນເນາະພີ່ເນາະ ນ້ອງເນາະ. ໂດຍ. ແລະ ຖ້າຟັງເບິ່ງທາງຜູ້ໃຫຍ່ເພິ່ນເນາະ. ເນາະ ເງິນຄຳກຳແກ້ວບໍ່ເຂົ້າໃຜອອກໃຜອີ່ຫຼີພີ່ນ້ອງເນາະ. ທາງບ່າວເພິ່ງກໍຈັກຄວາມຊິວ່າຄືກັນເນາະ ເຮົາກໍບໍ່ໄດ້ຊ່ອຍເງິນຊ່ອຍຄຳນ້ອງເພິ່ນດອກ ມີແຕ່ຊ່ອຍເຫື່ອຊ່ອຍແຮງເນາະ. ຕົ້ນກ້ວຍນີ້ກໍບໍ່ຕາຍຈັກເທື່ອພີ່ນ້ອງເນາະ. ມັນຄ່ອຍຕາຍ ທົນສຸດ ທົນສຸດແລ້ວຕົ້ນກ້ວຍນີ້ເນາະ. ເມື່ອກ່ອນມັນຊິເປັນຕົ້ນຂາມໄດ໋ນີ້ເນາະ ເປັນຂຸມ ເປັນຂຸມ ແລ້ວກໍຍ່າງໄປນີ້ ແລ້ວກໍເປັນເຮືອນເຊລະທາງນີ້ເນາະ. ແລງກໍບໍ່ມີຫາແນວກິນຊ້ຳເນາະນ້ອງນ້ຳ. ໂດຍ. ປາຕິດຄຸກກໍເບິດຮຽບຮ້ອຍ. ໝົດ. ເນາະ ໃຫ້ດອກເນາະ ທາງຕູ້ແມ່ເພິ່ນຍັງໄປຫາຢູ່ ຜັກຫຍ້າຄາຫຸ່ນ. ໂດຍ. ທາງນ້ອງຊາຍເຈົ້າເດ້ຊະນ້ອງຫຼ້າ ຜູ້ໜຶ່ງ ຜູ້ຕິດເຈົ້ານະ? ຢູ່ເຮືອນ. ບໍ່ໄດ້ໄປຫາຢູ່ຫາກິນບໍ່ນະກໍໄດ້? ໂດຍ. ເກັບໄວ້ຊັ້ນເນາະ ເຂົ້າຫີນ. ມື້ນີ້ມີໃຜເຂົ້າມາຫາແດ່ນ້ອງຫຼ້າ? ບ່າວບຸນ. ບ່າວບຸນບ້ານປ່າເນາະ. ໂດຍ. ລຸງໜວດ. ລຸງໜວດ ແລ້ວກໍໃຜອີກບາດນີ້? ບໍ່ມີ. ບ່າວບຸນກັບລຸງໜວດເນາະ. ໂດຍ. ໂດຍ ໂດຍ. ຊີ້ແຫຼະພີ່ນ້ອງເນາະ ຊີວິດການເປັນຢູ່ອັນຕາມບ້ານໆແທ້ໆຂອງລາວເຮົາກະເນາະ ແຕ່ພໍອັນມີເຮືອນຫຼັງນີ້ຂຶ້ນມາ ຄືແບບວ່າບັນຍາກາດກໍປ່ຽນໄປອີກແບບໜຶ່ງເນາະນ້ອງນະ. ໂດຍ. ມັນກໍຄຸ້ນຫູຄຸ້ນຕາເຈົ້າຢູ່ບໍ່? ບັນຍາກາດນີ້ຫຼຽວເບິ່ງມັນກໍຄຸ້ນຫູຄຸ້ນຕາເຈົ້າຢູ່ບໍ່? ກັບປຽບກັບອັນເຮືອນເຊເຈົ້ານີ້ ຈະມັກບັນຍາກາດແບບໃດກວ່າກັນ? ດຽວຈະແນມເບິ່ງຫັ້ນນະ. ບັນຍາກາດແບບໃດກໍມັກເບິດ. ບັນຍາກາດແບບໃດກໍມັກເບິດ. ໂດຍ. ເນາະ ພີ່ນ້ອງເອີຍ ທາງນ້ອງເພິ່ນກໍບໍ່ຮູ້ຈັກຄວາມຊິເວົ້າເນາະ. ທາງບ່າວເຜິ້ງກໍຖາມໄປເລື້ອຍໆ ພີ່ນ້ອງເອີຍ. ເປັນໃດນອນເຮືອນໃໝ່ ຝັນດີແລ້ວບໍ່? ບໍ່ ຫຼັບສະບາຍເລີຍ. ຫຼັບສະບາຍເລີຍ. ໂດຍ. ໂຕກຳລັງຊິມາຖາມເລກຖາມເບີຊ້ຳ ເພາະວ່າຫຼັບສະບາຍ. ເອົາ ບໍ່ໄດ້ຝັນຫຍັງເລີຍ? ບໍ່ໄດ້ຝັນຫຍັງ. ກີ້ດຽວວ່າສາມ ສີ່ ຫ້າ ຫົກໂຕກໍບອກກັນໄດ້ກ່ອນເນາະ. ບໍ່ມີ. ບໍ່ມີເລີຍ. ໂດຍ. ອ້າຍເນາະ ບໍ່ໄດ້ມີໝູ່ຄູ່ບໍ່ໄດ້ເຂົ້າມາຫຼິ້ນນຳບໍ່ນ້ອງຫຼ້າມື້ນີ້? ບໍ່ມີ. ທາງນ້ອງເຮງເພິ່ນກະໄປເຮັດວຽກຢູ່ເຊໂປນແຫຼະເນາະ. ບໍ່ແມ່ນເດ້ ຢູ່ບ້ານດົງ ຂໍໂທດຂໍອະໄພປ້າລຸງເລີຍເນາະ. ເພິ່ນເຮັດຢູ່ຮ້ານອາຫານຕາມສັ່ງເນາະ. ໂດຍ. ທາງນ້ອງຫຼ້ານ້ອຍກະບໍ່ໄດ້ແວະເຂົ້າມາຫຼິ້ນບໍ່? ໄປວຽກນີ້ເນາະນະ. ແຕ່ເຊົ້າ ແຕ່ເຊົ້າຕອນປະມານ 7 ໂມງ 8 ໂມງ 9 ໂມງເພິ່ນມາ. ເພິ່ນເຂົ້າມາຢູ່ເນາະຕອນເຊົ້າ. ໂດຍ ສາວເພັນ. ບລັອກນີ້ຈັກກ້ອນ ເພິ່ນໄດ້ແຈ້ງ 200 300? ບໍ່ໄດ້ນັບ. ບໍ່ໄດ້ນັບເລີຍ. ໂດຍ. ໂອ້ ຍັງຄືບໍ່ນັບໄວ້ ເພື່ອວ່າດຶກດື່ນນີ້ຄືນມາວ່າບັດຍາມຊິເຮັດ ບັດມັນເສຍໄປຫ້າກ້ອນຫົກກ້ອນ ຫຼຸບໄດ້ນ້ອງຫຼ້າ. ບໍ່ ມັນບໍ່ໄດ້ເສຍດອກ. ບໍ່ເສຍດອກເນາະ. ໂດຍ. ພາກັນຂຶ້ນໄປນອນເຮືອນເບິດເລີຍບໍ່? ທັງຄອບຄົວເຈົ້ານະ? ໂດຍ. ທັງພໍ່ທັງແມ່ທັງນ້ອງທັງນຸ່ງຂຶ້ນນອນນີ້ເບິດເລີຍບໍ່? ໂດຍ. ນ້ອງຜູ້ໜຶ່ງນັ້ນນອນຢູ່ກະຕູບ. ນ້ອງຜູ້ໃດ? ນ້ອງຜູ້ ນ້ອງຕິດຂ້ອຍ. ຜູ້ນັ້ນບໍ່? ໂດຍ. ນ້ອງຜູ້ນັ້ນນອນຢູ່ຕູບເນາະ. ບໍ່ມີບ່ອນນອນບໍ່ນ້ອງຫຼ້າ ຫຼືແນວໃດ? ບໍ່ ເພິ່ນຢາກ ເພິ່ນຢາກນອນຢູ່ລຸ່ມ. ໂດຍ. ນອນຢູ່ນີ້ລັກໄລ່ເດັກນ້ອຍ. ເດັກນ້ອຍຫຍອກກັນເນາະ. ໂດຍ. ເນາະ ສາວລະນ້ອຍ. ໂອ້ ສາວລະນ້ອຍ ນ້ອງຫຼ້າ ເປາະຢູ່ໃນ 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 ເດີນະ. ສາວລະນ້ອຍເພິ່ນ ໂອ້ ເພິ່ນຂາຍເລກບໍ່ນະ? ສາວເພັນຂາຍເລກ. ອໍ ສາວເພັນຂາຍເລກ ເປາະຢູ່ໃນລາວວ່າເນາະ. ຢ່ານ້ອງເພິ່ນດອກເນາະ ເວລາເຮົາຈຶ່ງຍ່າງໄປຫຼິ້ນນຳເພິ່ນກໍໄດ້ເນາະ. ເນາະ. ເຈັບຄໍ. ໄປອ້າຍໄປເຮັດແນວໃດເຈົ້າເຈັບຄໍ ນອນໝອນສູງພຸ້ນບໍ່ຈັກ. ບໍ່. ໄປແບກຫຍັງດຽວນີ້? ເຈັບຊື່ໆ. ເຈັບຄໍວ່າຊັ້ນເນາະ. ແຕ່ມື້ວານນີ້. ແຕ່ມື້ວານນີ້ເຈັບຄໍເລີຍ. ໂດຍ. ເນາະ ນີ້ທັງນ້ອງຫຼ້ານ້ອຍກັບທັງອັນນ້ອງຈັນເນາະ ອັນເພິ່ນກະໃສ່ບ່າວເຜິ້ງໃຫ້ສາຍາເພິ່ນສາວຈັນກັງໂກ ເພິ່ນກະເຈົ້າມ່ວນເວົ້າຫົວຊິເດີພີ່ນ້ອງເນາະ ຂໍໂທດຂໍອະໄພນຳຫຼາຍໆເນາະ. ເຈົ້າ ໄປ ເອົາອັນຂະໜົມ ຂະໜົມຈະໄປປະໃຫ້ນ້ອງເຈົ້າກັບນ້ອງຫຼ້າ ໄປ ຍ່າງໄປຫາອັນທາງນ້ອງຫຼ້ານ້ອຍເພິ່ນກ່ອນພີ່ນ້ອງເນາະ. ໂອ້ ທາງບ່າວເຜິ້ງມານີ້ກໍປວດຫົວ ຂີ່ລົດມານີ້ກໍພີ່ນ້ອງ ໂອ້ ເຂົ້າໄປທາງອັນບ້ານ ອັນບ້ານອີ່ຫຍັງກໍ ບ້ານຫ້ວຍຍື ຫ້ວຍຍືນີ້ແຫຼະ ຫ້ວຍຍືງ ຫ້ວຍຍື ຫ້ວຍຍືງນີ້ແຫຼະ ປະມານນີ້ເນາະ ຊື່ຫ້ວຍຍືງຫຼືຫ້ວຍຍືນີ້ແຫຼະ ທາງບ່າວເຜິ້ງເຂົ້າໄປກໍຈື່ບໍ່ໄດ້ພີ່ນ້ອງເນາະ. ຕ້ອງກັບໄປເບິ່ງຄລິບອີກກ່ອນ ໄປອ່ານກ່ອນເນາະ ເພາະວ່າຈັ່ງຊິຈື່ໄດ້ເນາະ ເພາະວ່າມາປຶບແລ້ວກໍແວະເຂົ້າຫັ້ນ ແລ້ວກໍແລ່ນມາທາງບ້ານນ້ອງນ້ຳເລີຍ. ຊິໃຫ້ນ້ອງນ້ຳພາໄປອັນຊື້ເລກນຳອັນສາວຈັນກັງໂກກໍ ຖືກເລກຢູ່ບໍ່ມື້ນີ້? ຫາກບໍ່ເຄີຍຖືກພີ່ນ້ອງເນາະ ຊື້ເລກ ເຈາະເຈົ້າບໍ່? ມື້ນີ້ເລກອອກຊ້ຳ. ນີ້ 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 ສະບາຍດີທາງນ້ອງຫຼ້ານ້ອຍ. ໂດຍ ສະບາຍດີ ສະບາຍດີທາງສາວຈັນເພິ່ນພີ່ນ້ອງເນາະ. ໄດ້ຈັກໂຕແລ້ວມື້ນີ້ຮະ? ຂາຍຈັກໂຕແລ້ວເລກຮະ? ແຕ່ກໍບໍ່ຫຼາຍປານໃດ. ໄດ້ຢູ່ ແຕ່ກໍບໍ່ຫຼາຍປານໃດ. ເລກຫຍັງໃຊ້ບັນຫາຫາ ເບິ່ງດູບັນຫານະ ຕົວະແຕ່ກັນເບິ່ງແຕ່ບັນຫານີ້ເນາະ. ປວດຫົວເດ້ບັນຫານີ້ ໂອ້ຍ ເລກໜ້າກັບເລກໜູ. ໂອ້ຍ ບາດນີ້ພີ່ນ້ອງເນາະ ເບິ່ງອ່ານເບິ່ງກ່ອນ ໃສ ຮະ ອ່ານບໍ່ໄດ້ນີ້ຮະ. ນ້ຳເພິ່ນມາແຕ່ເຈົ້າ. ຜີແຮມດີບໍ? ຍິງ ລູກສີ່ຄົນ ເປັນຍິງໝົດ. ມີຫຍັງບາດນີ້? ນ້ອຍ ນ້ອງ ອ່ານໄດ້ນີ້ຮະ. ພໍ່ແສນດີ. ພໍ່ແສນດີບໍ່ນີ້ຮະ? ແມ່ນ. ໂອ້ ພີ່ນ້ອງເນາະ ມາຝຶກອ່ານພາສາລາວບໍ່ແຕກ ພີ່ນ້ອງເນາະ. ອ່ານພາສາລາວບໍ່ແຕກແລ້ວບາດນີ້ເນາະ. ພໍ່ແສນດີ ລ້ຽງລູກສີ່ຄົນ ເປັນຍິງໝົດ. ເປັນຫຍັງເດບາດນີ້ເນາະ. ນ້ອງຫຼ້າ ອ່ານແລ້ວກໍບໍ່ເຂົ້າໃຈ. ນ້ອງຫຼ້າໄປດັດຟັນມາອີກ ໃຊ່ນ້ອງຫຼ້າ? ຍິ້ມໄປ. ຮັກເຫັນເນາະ ຮັກເຫັນເນາະ ເອີຍເນາະ. ງາມດີນະ ແຫຼະເນາະ. ງາມເນາະ ຜູ້ຍິງເຮົາກະມັກສວຍມັກງາມເປັນທຳມະດາເນາະ ບໍ່ມີໃຜມັກຂີ້ຮ້າຍ. ດັດແຟຊັ່ນບໍ່ ຫຼືວ່າດັດແທ້? ດັດແຟຊັ່ນ ດັດແຟຊັ່ນຊື່. ດັດຈາກໄປຫຼິ້ນສົງການ ດັດຈາກໄປຫຼິ້ນສົງການ. ເຊັດ ໄປກິນຈ້ຳເອັນຫຼຸດອອກເບິດເດ້ນ້ອງຫຼ້າເນາະ. ບໍ່ກິນນອກ ອົດ ອົດອີກ. ປາໂທ້ ເພິ່ນກະຈ່ອຍແລ້ວບາດນີ້. ໄປຫຼິ້ນໃສມື້ນີ້? ໄປຫຼິ້ນໃສມາມື້ນີ້? ບໍ່ໄດ້ໄປຫຼິ້ນໃສ. ບໍ່ໄດ້ເຂົ້າມາຫຼິ້ນນຳນ້ອງນ້ຳ ນຳນ້ອງເຮງບໍ່? ເຂົ້າຫຼິ້ນຢູ່ແຕ່ມື້ເວັນນີ້. ທາງນ້ອງຈັນນີ້ຊະ ບໍ່ໄດ້ໄປຫຼິ້ນໃສບໍ່ແຕ່ລະມື້ແຕ່ລະເວັນ? ຫຼິ້ນນຳນ້ອງນ້ຳນີ້ແຫຼະ. ຢູ່ໃນນີ້ເນາະ ວົນວຽນຢູ່ນີ້. ໄອ້ເຫຼືອຕະກອງຄືຊິ ເນາະ. ນ້ອງນ້ຳມັນຄືຫາກະຕື່ນແຕ່ນອນຢູ່ເດ້ພີ່ນ້ອງນະ. ບໍ່ ແຕ່ລາວອັນບຸກວຽກບຸກງານຫຼາຍໂພດ ລາວກະເລີຍຫົວຟູແດ່ໜ້ອຍໜຶ່ງພີ່ນ້ອງເນາະ. ໜຶ້ງເຂົ້າເປົ່າໄຟລາວກະໄດ້ ປວດທ້າຍທອຍ ໄມເກຣນຂຶ້ນເດ້. ໄປຢູ່ເບະໂລ ມີແຕ່ກຸ່ມຊຸມເຈົ້ານີ້ ມີແຕ່ນ້ອງເຮງເດ້ເນາະ ເພິ່ນໄປເຮັດວຽກເນາະ. ໂດຍ ໄປເຮັດວຽກກັນຢູ່ຮ້ານອາຫານຕາມສັ່ງພີ່ນ້ອງເນາະ. ເຫຼືອແຕ່ທາງນ້ອງນ້ຳກັບນ້ອງຫຼ້ານ້ອຍ ແລ້ວກະນ້ອງຈັນ ເພິ່ນຢູ່ບ້ານ. ໂອ້ຍ ມີຫຍັງອັນນະ ເຮືອນນ້ອຍເພິ່ນບໍ່ນະ? ເຮັດກະຕູບ. ອໍ ເຮັດກະຕູບນັ່ງຫຼິ້ນຊື່ໆເນາະ. ໂອ້ ພໍໄດ້ນັ່ງຢູ່ນັ່ງເຢັນພີ່ນ້ອງເອີຍເນາະ. ເຈົ້າວ່າເລກຫຍັງຊິອອກນ້ອງຫຼ້າ? ຈັກຄືກັນ. ຄັນຮູ້ຊິໃສ່ເອງ ໃສ່ເອງ ຊິຮູ້ຊິໃສ່ເອງອີກ. ບອກກັນດີກວ່ານີ້ເນາະ. ໂອ້ຍເນາະ ເກັບໄວ້ເປັນຄວາມລັບເດ້ນີ້. ເອົາຊົກເລີຍ. ໂອ້ຍ ຊິຊື້ເລກຫຍັງເດ້ນ້ອຍເນາະບາດ. ຊື້ໝົດ 40 ໂຕ. ຊື້ເບິດ 40 ໂຕ. ອ້າຍ ບາດນີ້ໄດ້ຊິຖືກ ບໍ່ຖືກກໍນັ່ງໄຫ້ອີກແລ້ວອັນນີ້ເນາະ. ຊື້ພິລຶກພິເລືອດໄດ້ຫາ 40 ໂຕ. ຫາເງິນຊື້ເລກກ່ອນ. ໃຊ້ເງິນຊື້ເລກ. ເອົາເລກກັນນະນ້ອງລະ. ບໍ່ເຄີຍຊື້ກໍຊິລອງຊື້ລອງເບິ່ງພີ່ນ້ອງເນາະ. ເອົາເລກຫ່ານກັບເລກແບ້ ແບ້ ຈັກໂຕຮະ? ຫ້າໂຕເບິດນະ. ເບິດຫ້າໂຕ. ໂຕລະ 6000 ກໍໄດ້ອະ. ໄປໄດ້ຈ້ະ ໄປໄດ້ ໄປໄດ້ຈັກສອງກັບໃບ. ໂຕລະ 6000. ຫົກຫ້າ 30. ແມ່ນ ເຫຼືອໄວ້ຊື້ນ້ຳກິນ 20000 ພີ່ນ້ອງເນາະ. ເງິນຄຳກຳແກ້ວ ຊາມບວກຄວາຍນອນ ໄຮ່ຊາມກະບຸງ ຍຸງຊາມກະຕ່າ ໄກ່ຕາບອດແມງງອດ ຂາຫັກນີ້ຫາຍາກເດ້ນ້ອງຫຼາຍ. ເຮັງໆເດີ. ໂດຍເນາະ. ຖືກເລກນີ້ກິນເຕັມພີ່ນ້ອງເອີຍເນາະ. ຢ່າໄປເປີດແຊກມັນກໍ ຮັກຊື້ຕະຫຼອດ ບໍ່ເຄີຍຖືກເນາະ. ອ້າຍເຄີຍຖືກຢູ່ບໍ່ນ້ອງຫຼ້າ? ຮະ ຮູ້ ຖືກຢູ່ບໍ່ນ້ອງຫຼ້າ? ມື້ນີ້ຖືກ ຖືກບໍ່ມື້ນີ້? ມື້ນີ້ຖືກແນ່ນອນ ສາທຸເນາະ. ຊິໄດ້ອັນປັນເງິນໃຫ້ນ້ອງໆຫຼິ້ນສົງການແດ່ ອັນນີ້ຖືກນີ້ ພີ່ນ້ອງເອີຍ. ແມ່ຕູ້ເພິ່ນວ່າຊື້ຫຍັງເດບາດນີ້ ໄດ້ບັນຫາຫຍັງແດ່ແມ່ຕູ້ມື້ນີ້? ເຮັດ ຄ່ອຍຄ່ຳແລງລົງພີ່ນ້ອງເນາະ. ທາງອັນບ່າວເພິ່ງກໍຊິຂໍໂຕລາກ່ອນເນາະ. ພຸ້ນແຫຼະ ໄປຫາບ່ອນພັກບ່ອນເຊົາກ່ອນ ເພາະວ່າທັງໃຫ້ທັງລຸງກັບທັງອັນປ້າບຸນສາລະວັນເພິ່ນມາຫານ້ອງນ້ຳພີ່ນ້ອງເນາະ. ມານ້ອງຫຼ້າ ສະບາຍດີເນາະນ້ອງຫຼ້າເນາະ. ໂດຍເນາະ ຂໍໄມຄືນກໍໄດ້ເນາະ. ນີ້ ມາເບິ່ງທາງນ້ອງຫຼ້ານ້ອຍພີ້ ຫຼາຍຄົນຖາມຫານ້ອງຫຼ້ານ້ອຍພີ່ນ້ອງເນາະ. ເອີຍເນາະ ເວລາກໍຈ້ອນຈໍ້ເຂົ້າມາແລ້ວພີ່ນ້ອງເນາະ. ຕ້ອງຮອດຍາມຫາບ່ອນພັກບ່ອນເຊົາກ່ອນພີ່ນ້ອງເນາະ. ຊຸມເຮົາກໍເດີນທາງໄປໃສມາໃສກໍຄືນົກນີ້ແຫຼະພີ່ນ້ອງເນາະ. ອົບພະຍົບໄປອົບພະຍົບມາ ພໍຄ່ອຍຄ່ຳແລງລົງກໍບິນຫາບ່ອນພັກບ່ອນເຊົາຄືກັນນ້ອງຫຼ້າເນາະ. ທາງອ້າຍກໍຈົບແຕ່ພຽງສ່ຳນີ້ເນາະ. ເອົາເປັນວ່າສະບາຍດີເນາະ. ໄປກັນເດີນ້ອງຈັນ. ໂດຍ ສະບາຍດີເຈົ້າ. ໂດຍເນາະ. ໄປພີ່ນ້ອງ ທາງເຮົາກໍຂໍໂຕລາກ່ອນ ພໍ້ກັນຄລິບໜ້າ. ສຳລັບຄລິບນີ້ລາແລ້ວພີ່ນ້ອງເນາະ. ເອົາເປັນວ່າສະບາຍດີເນາະ.